ແລ້ວເຮົາກໍໄດ້. ຮະ? ບໍ່ມີ. ຕະກີ້ແຫຼະເຮົາຄິດວ່າຕົວເອງງາມ. ຕະກີ້ນະ? ພໍໄປເບິ່ງອອກຈາກໂລກພາຍນອກ ຄົນງາມກວ່າເຮົາກໍມີ. ຫົວຫຍັງ? ຄືເວົ້າແນວນັ້ນ. ອ້າວ ຫົວຈັ່ງໃດກະ? ເຈົ້າເບິ່ງໃນໂທລະສັບບໍ່ ຫຼືວ່າໃດ? ຫຼົງຕົວເອງເລີຍ. ແລ້ວໄປເບິ່ງໂລກພາຍນອກ. ເຈົ້າເບິ່ງໃນໂທລະສັບນັ້ນບໍ່ ເຫັນໂລກພາຍນອກນະ? ບໍ່ ເຮົາແບບ ເຮົາໄປຫັ້ນໄປນີ້ ເຮົາເຫັນເຂົາກໍງາມຫຼາຍຄົນ. ເອົ້າ ເຈົ້າຄິດວ່າເຈົ້າງາມກວ່າໝູ່ທຳອິດນະ? ບໍ່ໄດ້ໄປເສຍ ຍັງເຫັນເບິ່ງຕົວເອງງາມນັ້ນແຫຼະວະ ບໍ່ມີໃຜມາທຽບໄດ້ດອກວະ. ໂອ້ຍ ເວົ້າ ໄປໂລກພາຍນອກໂລດ ເອົາເລີຍ. ແລ້ວເປັນແນວໃດບາດນະ? ຄົນງາມກວ່າເຮົາກໍມີ ເຮົາຄິດວ່າ. ງາມກວ່າເຮົາກໍມີ ຂີ້ຮ້າຍກວ່າເຮົາກໍມີ. ຕະກີ້ລະຄິດວ່າຕົວເອງເປັນໜຶ່ງແລ້ວ. ເປັນໜຶ່ງສຳລັບເຮົາດອກ. ເວົ້າໄປທົ່ວເນາະ. ຄູ່ມື້ນີ້ເດ້? ຮະ? ຄຸຍຜູ້ບ່າວບ້ານໃດຊະຄູ່ມື້ນີ້? ບໍ່ມີ. ບໍ່ໄດ້ຄຸຍເລີຍບໍ່? ຂ້ອຍຊິເອົາເບີໂທໃຫ້ອັນຜູ້ບ່າວທີ່ແຊັດມາຫາຂ້ອຍນັ້ນ ໃຫ້ລາວທັກມາເດີ. ໂອເຄ ໂອເຄ. ບໍ່ທັນເນາະ. ເມື່ອກ່ອນນະ ຕິກຕັອກເຈົ້ານະດັງບໍ່? ຄົນຕິດຕາມຫຼາຍປານໃດຫັ້ນນະ? ກໍຫຼາຍຢູ່. ເປັນຮ້ອຍພຸ້ນບໍ່? ກວ່າຮ້ອຍ. ເຮົາມີສອງຊ່ອງ ສາມຊ່ອງ ສີ່ຊ່ອງພຸ້ນ. ຕິກຕັອກຫັ້ນໃດ? ແຕ່ວ່າມັນແບນໄປນຳແດ່. ບໍ່ແມ່ນເຈົ້າອັນ ເອົາເດັກນ້ອຍ ຖ່າຍເດັກນ້ອຍລົງ. ເອົາເດັກນ້ອຍລົງ. ເຈົ້າກໍກູ້ຄືນມານ້ອງ. ກູ້ຄືນບໍ່ໄດ້ ເຮົາກໍຈັກແນວກູ້. ເຈົ້າບໍ່ຈັກລະຫັດບໍ່? ບໍ່. ເຮີ້ຍ ຕັ້ງຍັງບໍ່ເຄີຍຈົດລະຫັດໄວ້ ມັນກໍແນວນັ້ນແຫຼະ. ລືມເດ້ ເຮົາກໍໄດ້. ຕັ້ງເພຈຄືກັນນີ້. ເຈົ້າກໍຈົດໄວ້ຈຸດໃດຈຸດໜຶ່ງແໝ ຈຸດບ່ອນມັນຊິບໍ່ລຶບ. ມັນບໍ່ຈົດໄວ້ມັນກໍອັນນັ້ນແຫຼະ. ແມ່ນຫຍັງອັນນີ້? ຊື່ຕິກຕັອກເຈົ້າບໍ່ນີ້? ຕະກີ້. ຕະກີ້ນະ. ແຕ່ໂທລະສັບເຄື່ອງນັ້ນພຸ້ນເລີຍ. ປັດໂຕ 90,000 ພຸ້ນ. 90,000 ບໍ່ນະ? ເອີ. ບໍ່ ຕິກຕັອກນ້ອງພອນລີບໍ່ທຳມະດາເດີອັນນີ້. ໃຜຕັ້ງໃຫ້ ຂຽນເປັນພາສາອັງກິດກໍເປັນອີກ. ເຮົາລະຕັ້ງເອງ. ຂຽນອັງກິດກໍເປັນອີກ. ເປັນຢູ່ ຊື່ຕົວເອງນີ້ດອກ. ວ້າວ. ຊື່ຄົນອື່ນກໍບໍ່ເປັນດອກ. ພາສາໂອເກ. ປັດໂຕ ຍອດວິວ 5 ລ້ານ 5 ລ້ານ 5 ລ້ານ. ໂອ້ ຕະກີ້ພຸ້ນ ແຕ່ໂທລະສັບບໍ່ທັນໃຫ້ຫວຽດ. ອັນນີ້ໄດ໋ ເພິ່ນເຈົ້າຈື່ລະຫັດກູ້ມາເດີ. ບໍ່ໄດ້ດອກ ບໍ່ຈື່. ຫາຍາກໃດ໋ຄົນດັງຊ່ຳນີ້ ງຶດລະ 5 ລ້ານວິວຫັ້ນນະ. ຕົວນີ້ກໍ 5 ລ້ານ ສາມຄລິບເລີຍ. ໂອ້ໂຕ ເສຍດາຍເດ້ເນາະ. ເສຍດາຍຢູ່. ແມ່ນຊັ້ນມັນກໍມີຊື່ສຽງເລີຍລະ ຕະກີ້ເຈົ້າ ຄົນຖືກໃຈ 2 ລ້ານ. ໃນໃສ? ເບິ່ງເບິດນັ້ນແຫຼະ. ຄົນຖືກໃຈກົດໃຈໃຫ້ອັນນີ້ເນາະ. ເອີ ໂດຍຊະເນາະ. ປາດໂຕ. ຈະກູ້ຄືນມາຢູ່ ກູ້ບໍ່ໄດ້. ຄັນຈື່ລະຫັດມັນກໍໄດ້ແລ້ວ. ເຮົາລະຊົ່ວໄປໃຫ້ຫວຽດຢູ່ນີ້. ບໍ່ຊົ່ວແລ້ວ ຄົນໃຫ້ມັນຕາຍນະ ມາເຈົ້າຈັ່ງໃຫ້ຫວຽດ ແມ່ນບໍ່? ຊ່ອງໃໝ່ນີ້ຫາກັນ ໄດ້ຈັກຄົນລະຊ່ອງໃໝ່ບັດນີ້? 200 ອັນນີ້. ຈື່ລະຫັດຢູ່ບໍ່ບັດນີ້? ຈື່ຢູ່ຕົວນີ້. ຈົດໄວ້ແລ້ວ? ບໍ່. ອ້າວ ນາດຽວກໍລືມ ບັດດົນໄປ ບໍ່ຈົດໄວ້. ລືມອັນເພຈນັ້ນຍັງວ່າ ອັນນັ້ນ ນັ້ນເອົາ. ໂບກະຕຸ່ນເປັນຕາແພງແທ້ນີ້ ເອົາບໍ່ໂບຂ້ອຍນີ້ ນີ້ເດ້. ອຶ້ງເລີຍ ເຫັນຄົນຕິດຕາມ. ຕະກີ້ບໍ່ໄດ້ຕັ້ງເພຈບໍ່ຕະກີ້? ບໍ່. ມັນເລີຍອັນ ຫຼິ້ນແຕ່ຕິກຕັອກ ແລ້ວດັງແຕ່ຕິກຕັອກເນາະ. ດັງແຕ່ຕິກຕັອກຕະກີ້. ຄົນມາຖ່າຍລົງຢູທູບເດ້. ຮະ? ແມ່ນໃຜກໍຈະເວົ້າມາຖ່າຍເຈົ້າລົງຢູທູບນະ? ບ່າວເບັນ ແຕ່ 3 ປີທີ່ແລ້ວ. ເບັນນະຄົນບ້ານໃດ? ບ້ານເຮົາລະ ບ້ານເດື່ອ. ໃສ ຂ້ອຍກໍບໍ່ເຫັນຊ່ອງລາວ ລາວບໍ່ໄດ້ດັງເລີຍບໍ? ຈັກແລ້ວ ເຮົາກໍບໍ່ເຫັນລາວຢູ່ ລາວໄປໄທລະ ລາວຢ່າເຮັດ ລາວຄືບໍ່ໄດ້ ລາວຄືບໍ່ອັບຄລິບລົງ. ສະແດງວ່າລາວບໍ່ໄດ້ດັງເລີຍເນາະ. ແມ່ນ. ລາວຂີ້ຄ້ານແລ້ວ ລາວເຮັດຄລິບ ເຮົາຍັງຄ້ານເຮັດຄອນເທັນຄືກັນ. ໃສ່ເສື້ອໃໝ່ ຈະບັດເຈົ້າໄປງານແຕ່ງນີ້ໃສ່ເສື້ອແບບໃດ? ໄປງານດອງ ຄົນເຄີຍໄປບໍ່? ຮະ? ໄປແຕ່ລ້າງຖ້ວຍແລ້ວໄປ. ໄປແຕ່ລ້າງຖ້ວຍ ແບບວ່າໄປໃນນາມເຂົາເຊີນໄດ້ເຄີຍບໍ່? ເຮົາບໍ່ໄດ້ຄ່ອຍອັນໄປ ເຂົາໄປເຊີນ. ມັນເຮົານ້ອຍເນາະ. ແມ່ນ ກໍດີແລ້ວ ຈັ່ງບໍ່ເປືອງເງິນນະ. ເຂົາກໍບໍ່ເຊີນດອກ ເຊີນກໍອາຍເຮົາແຫຼະ. ເຮົາ ມັນ ເຂົາວ່າເດັກນ້ອຍເນາະ. ແມ່ນ. ອ້າວ ລຸງເພັງມາແຕ່ໃສນະ? ລຸງເພັງນີ້ເພິ່ນຢູ່ໃສ? ເຮືອນຫຼັງນີ້. ຢູ່ໃນນີ້? ແມ່ນ. ເອີ ຊ່າງເປັນອີ່ຫຼີນີ້ເນາະ. ເອີ້ນລຸງ ລຸງເພັງ ເອີ້ນລຸງເພັງ. ເອີ້ນລາວແນວໃດຊະ? ຈັກແລ້ວ. ໃຫ້ຂ້ອຍເອີ້ນລາວແນວໃດຊັ້ນນະ? ລຸງເພັງ. ເຈົ້າເອີ້ນລາວແນວໃດ? ບັກເພັງ. ເຈົ້າເອີ້ນໃດ? ເອົາ ນ້ອງເນາະ ນ້ອງເຮົາ. ຄືເອີ້ນແນວນັ້ນນະ? ເຮົາເປັນນ້ອງ. ໂຢ ເຮົາເປັນເອື້ອຍລາວ. ໂຢ ລາວຫາກໍເກີດເດ້ເຄີຍ ລຸ້ນຫຼານຢູ່ບ້ານ. ແຕ່ກີ້ຂ້ອຍໃຫຍ່ເປັນບ່າວແລ້ວ ລາວຍັງນ້ອຍຢູ່. ນ້ອງໃດ ຄັນນັ້ນຂອງລາວເປັນ ລາວເປັນລູກອັນ ລູກນ້ອງພໍ່ເຮົາ. ພໍ່ມັນເປັນນ້ອງພໍ່ເຮົາ ກໍເລີຍຕ້ອງເອີ້ນນ້ອງ. ແບບເຄື່ອງແຕ່ງໜ້າແຕ່ງຕາ ແບບວ່າຄຣີມພອນແບບນີ້ ເຈົ້າເບິດແລ້ວ ເຈົ້າເອົາເງິນໃນໃສຊື້ນະ? ຈັກແລ້ວ ຍັງບໍ່ເບິດ. ຖ້າມັນເບິດນະ ແຕ່ລະເທື່ອ ເບິດກໍ ຈັກແລ້ວ ບໍ່ມີ. ຂໍເອົາບໍ່? ຢ່າແລະ ຕົວະອັນເອົານຳຜູ້ບ່າວຄູ່ມື້ນີ້. ຕົວະບໍ່ໄດ້ດອກນຳຜູ້ບ່າວ ເຂົາບໍ່ໄດ້ໂງ່ແລ້ວດຽວນີ້. ເຂົາບໍ່ໄດ້ໂງ່ແລ້ວ. ແຕ່ເກົ່າເຂົາໂງ່ບໍ່? ເຂົາໂທມາແລ້ວຊ່ວງນີ້ ເຂົາບໍ່ຫຼົງໃນຮູບ ເຂົາວ່າມີ AI ຫຼາຍໂພດ ເຂົາວ່າ. ເອີ ແຕ່ກີ້ເຂົາຫຼົງວ່າຜູ້ສາວບໍ່? ງາມ. ເອີ ເຂົາແຕ່ງຮູບເປັນໄດ໋ ເຂົາເກັ່ງ. ແຕ່ງ ຮະ ມັນຫຍັງ? ແບ້ ຫັ້ນ ຄືແທ້ບາດນີ້ ເຖິງໜ້າຂ້ອຍຈະຄືແບ້ ແຕ່ຂ້ອຍກະ ນັ້ນ ອັນນັ້ນບໍ່ ຄຳຄົມ? ຄຳຄົມ. ຮະ? ບໍ່ແມ່ນ. ຊ່າງເປັນອີ່ຫຼີເນາະ ເຮັດແນວອື່ນນະເປັນເບິດເນາະ. ເປັນເບິດ ຍົກເວັ້ນທອດໄຂ່ ແມ່ນບໍ່? ແມ່ນ ເຈົ້າເວົ້າ ເປັນໄດ້ ເຈົ້າວ່າເຮັດແນວອື່ນເປັນແລ້ວ ຍົກເວັ້ນທອດໄຂ່ ຂ້ອຍຍັງບໍ່ເຂົ້າໃຈຢູ່ FC ໂອ້ຍ ທອດໄຂ່ມັນບໍ່ເປັນແຜ່ນ ກໍເຮົາຊິວ່າບໍ່ເປັນ ປຸງກໍເປັນຢູ່ ແລ້ວໄປທອດລົງໝໍ້ມັນບໍ່ເປັນແຜ່ນເດ້ ມັນເປັນ ສ່ຳນັ້ນລະວ່າບໍ່ເປັນເນາະ. ດຽວ ຄັນທອດນະມັນສຸກຊື່ໆ ເຂົາທອດແລ້ວມັນເປັນແຜ່ນເດ້ ເຮົາທອດແລ້ວມັນກອງເອົາເຍາະ. ເອີ ຄັນທອດແລ້ວມັນສຸກຊື່ໆນີ້ເປັນບໍ່? ແມ່ນ. ແກງໜໍ່ໄມ້ເດ້? ເປັນ. ແກງໜໍ່ໄມ້ນີ້ເປັນເສີຍ? ເປັນເສີຍແລ້ວ. ເອີ ຕຳຕົ້ມແລ້ວກໍຢັນນ້ຳ ແລ້ວກໍຕຳຢານາງ ແລ້ວກໍເອົາລົງໝໍ້ ແລ້ວກໍຄົນໆ ແລ້ວກໍໃສ່ເກືອ ແປ້ງນົວ ປາແດກ. ລາບງົວເດ້? ລາບງົວເປັນຢູ່ ຄິດວ່າເປັນຢູ່. ເອີ ເຄີຍເຮັດຢູ່. ເສຍດາຍເດ້ເນາະ ນ້ອງເຕ້ຍ ແມ່ນເກີດມາສົມບູນຄືໝູ່ກັນເນາະ. ຄິດວ່າຕົວເອງງາມເດ້ ເຮົາກໍໄດ້. ຮະ? ບໍ່ມີ ຕະກີ້ແຫຼະ ເຮົາຄິດວ່າຕົວເອງງາມ ຕະກີ້ນະ. ພໍໄປເບິ່ງອອກຈາກໂລກພາຍນອກ ຄົນງາມກວ່າເຮົາກໍມີ. ຫົວຫຍັງ? ຄືເວົ້າແນວນັ້ນ? ອ້າວ ຫົວຈັ່ງໃດຈ້ະ? ເຈົ້າເບິ່ງໃນໂທລະສັບບໍ່ ຫຼືວ່າໃດ? ຫຼົງຕົວເອງເລີຍ. ຢ່າໄປເບິ່ງໂລກພາຍນອກ. ເຈົ້າເບິ່ງໃນໂທລະສັບນັ້ນບໍ່ ເຫັນໂລກພາຍນອກນະ? ບໍ່ ເຮົາແບບ ເຮົາໄປຫັ້ນໄປນີ້ ເຮົາເຫັນເຂົາກໍງາມຫຼາຍຄົນ. ເອົ້າ ເຈົ້າຄິດວ່າເຈົ້າງາມກວ່າໝູ່ທຳອິດນະ? ບໍ່ໄດ້ໄປເລີຍ ຍັງເຫັນເບິ່ງຕົວເອງງາມນັ້ນແຫຼະວ່າ ບໍ່ມີໃຜມາທຽບໄດ້ດອກວ່າ. ເອີຍ ເວົ້າ ໄປໂລກພາຍນອກໂລດ ເອົາເລີຍ. ແລ້ວເປັນແນວໃດບາດນະ? ຄົນງາມກວ່າເຮົາກໍມີ ເຮົາຄິດບາດນີ້. ງາມກວ່າເຮົາກໍມີ ຂີ້ຮ້າຍກວ່າເຮົາກໍມີ. ຕະກີ້ລະຄິດວ່າຕົວເອງເປັນໜຶ່ງແລ້ວ. ເປັນໜຶ່ງສຳລັບເຮົາດອກ. ເວົ້າໄປທົ່ວເນາະ. ຄູ່ມື້ນີ້ເດ້ ຮະ? ຄຸຍຜູ້ບ່າວບ້ານໃດຊະຄູ່ມື້ນີ້? ບໍ່ມີ. ບໍ່ໄດ້ຄຸຍເລີຍບໍ່? ຂ້ອຍຊິເອົາເບີໂທໃຫ້ອັນຜູ້ບ່າວທີ່ແຊັດມາຫາຂ້ອຍນັ້ນ ໃຫ້ລາວທັກມາເດີ. ເອົາເບີເຟສເຈົ້າຫັ້ນແຫຼ້ວ. ເຟສບໍ່? ຂ້ອຍມີຢູ່ເຟສເນາະ ຂ້ອຍເຫັນຢູ່ ເຈົ້າແຊ. ນີ້ລະພີ່ນ້ອງເອີຍ ຊີວິດຄົນເຮົາມັນເລືອກເກີດບໍ່ໄດ້ ໄດ້ແຕ່ໃຫ້ກຳລັງໃຈເນາະ. ເຖິງເຮົາຊິເຫັນເປັນແບບນີ້ ເຮົາກໍບໍ່ເສົ້າເດ້ເຮົາ. ບໍ່ໄດ້ເສົ້າ. ເສົ້າແຕ່ຕອນແລກໆ ແລ້ວ ຢ່າງນີ້ເຮົາກໍຢ່າແລ້ວ. ຕອນແລກໆນະເສົ້າ. ຕອນແບບໃດແລກໆ? ຕອນຍັງນ້ອຍບໍ່? ຕອນເຈີມາທຳອິດນັ້ນແຫຼະ ແບບເຈີເລື່ອງຫຼາຍໆມາທຳອິດ. ເຫິງໆມາ. ໄປທາງໃດ ຄົນບໍ່ໄດ້ລໍ້ລຽນບໍ່? ລໍ້ລຽນເລີຍ. ຄົນບໍ່ໄດ້ເວົ້າຫຍອກຈັ່ງຊັ້ນຈັ່ງຊີ້ບໍ່? ໄປ ເວົ້າແຫຼະ. ເຂົາເວົ້າວ່າໃດ? ເວົ້າເຮົາເຕ້ຍ ເວົ້າເຮົາບໍ່ມີແຂ້ວ ຈັ່ງຊັ້ນຈັ່ງຊີ້. ເຂົາເວົ້າໃດ ແລ້ວເຈົ້າໄຫ້ບໍ່ບາດນີ້? ດ່າຄືນ ດ່າຄືນເລີຍ. ດ່າຄືນເລີຍ. ເອົາໄປ ຜູ້ໃດຊິດ່າຄືນເດ້. ເຮົາຍັງຖືກເຂົາມາເວົ້າ ເຮົາກໍດ່າຄືນໂລດແຫຼະ. ຢາກຮ້າຍບໍ່? ແມ່ນ. ຢາກຮ້າຍ. ຈັກຫຼຽວຫາເພິ່ນເຮົາເນາະ ເຈົ້າວ່າ. ເຮົາເບິ່ງໜ້າເຈົ້າແລ້ວຢາກຫົວ. ຢາກຫົວ ເພິ່ນຢາກຫົວ ຂ້ອຍນັ່ງຂີ້ໄກ່ນະ. ເຮົາຮູ້ຢູ່ວ່າເຈົ້າຕ້ອງນັ່ງວ່າ. ຄືບໍ່ບອກແດ່ຊັ້ນນະ. ເຮັດໄປທົ່ວ ເຮັດເປັນການນັ່ງຂີ້ໄກ່ນະພີ່ນ້ອງເອີຍ. ມານັ່ງນີ້ທຳອິດນະ ນັ່ງແລ້ວມັນເຕັງຂີ້ໄກ່ຫັ້ນນະ ແລ້ວນ້ອງເຕ້ຍຈອດພັດຕື່ນດົງອອກ. ເຈົ້າຂຶ້ນໄດ້ບໍ່ກົກຂາມນີ້? ບັດຍາມໝາກຂາມເພິ່ນແກ່ສຸກນະ. ສັ່ນເອົາແຫຼະ ໃຜຊິໄປຂຶ້ນ. ອ້າວ ກໍສັ່ນນະ ກໍຂຶ້ນສັ່ນ. ໄມ້ສັ່ນ. ໄດ້ບໍ່ແບບນັ້ນກໍໄດ້? ໄດ້ລະ ໄມ້ເຫຼົາກໍມີ. ຍັງບໍ່ໄດ້ອາບນ້ຳເລີຍ. ຍັງບໍ່ໄດ້ອາບນ້ຳ? ບໍ່. ໄປໃສ່ເສື້ອໃໝ່ແລ້ວຊັ້ນ. ອ້າວ ເຮົາເຮັດຄອນເທັນ. ເຮັດຄອນເທັນແລ້ວໃສ່ເສື້ອໃໝ່. ເຮັດຄອນເທັນນີ້ກໍເລີຍໃສ່. ເຮັດຄອນເທັນປີນກໍ່ໄຟບ້ານບໍ່? ບໍ່. ເອົ້າ ຄືວ່າເຮັດຄອນເທັນຊີ້ໃສ່ກໍ່ໄຟບ້ານແທ້ເນາະ. ຍັງບໍ່ທັນເຮັດຊັ້ນນະ. ແລ້ວຕ້ອງເຮັດຄອນເທັນແບບອັນນັ້ນ. ຂ້ອຍຊິບອກເດີ. ຟ້ອນ. ຟ້ອນເປັນຢູ່ໜ້ອຍໜຶ່ງ. ເຄີຍບໍ່ສະຂຶ້ນລຳວົງຟ້ອນນະ? ເຄີຍ ຕອນບຸນແຈກຢູ່ບ້ານພຸ້ນທັນ ໄປເຕັ້ນ ໄປຟ້ອນ ຟ້ອນເພງເຖົ້າລະເຮົາກະ. ເຄີຍຢູ່ເນາະ. ແມ່ນ. ດຽວມາເນາະ ຊິຖ່າຍຮູບນີ້. ເຮົາມັກແອບເດ້ເຮົາ. ມັກແອບ ຄັນຖ່າຍຮູບລະຕ້ອງແອບກ່ອນເນາະ. ແນວມັນແລ້ວ. ລາວບໍ່ມີພໍ່ມີແມ່ບໍ່ ນ້ອງດຳນັ້ນ? ບໍ່. ຄືກັບເຮົາເລີຍ. ບໍ່ຄືແລ້ວ. ບໍ່ຄືປານໃດ. ລາວໂຫຍງ. ເອີຍ ເນາະ ແມ່ນແຫຼະ ລາວໂຫຍງ ຖ້າແມ່ນລາວກໍໄປທຳງານຢູ່ໄທກໍໄດ້ແລ້ວເນາະ. ແລ້ວເຈົ້າຢາກໄປທຳງານຢູ່ໄທກໍໄປບໍ່ໄດ້ບໍ່? ບໍ່ແລ້ວ ເຮົາໄປທຳງານບໍ່ໄດ້ເຮົາ. ລາວຍັງໄປໄດ້ຢູ່ເນາະລາວ. ໄດ້ແລ້ວລາວ. ລາວຄືບໍ່ໄປເດ? ລາວອັນ ຈັກ ຂ້ອຍກໍບໍ່ເຂົ້າໃຈນຳລາວ. ຄັນເຈົ້ານີ້ເຈົ້າໄປແລ້ວບໍ່ ຄັນໂຫຍງນະ? ໄປແລ້ວ ເຮົາຢູ່ບໍ່ຢູ່ແລ້ວ ໄປຫາເງິນແລ້ວປານນີ້. ໄດ້ແລ້ວເຮືອນແຖວນີ້. ໄດ້ແລ້ວ. ໂຢ. ຄັນແມ່ນໂຫຍງນະ. ຮະ? ເກີດແຕ່ດົນແລ້ວ ເຮົາກໍໄປ ຕອນຄັນເຮົາໂຫຍງເຮົາກໍໄປ ເຮົາກໍໄດ້ແລ້ວເຮືອນ. ໄດ້ຮອດຜົວພຸ້ນແຫຼະ. ໄດ້ຮອດຜົວ? ໄດ້ຮອດລູກນີ້. ໄດ້ຮອດລູກພ້ອມ? ໂຢ ລູກກໍຄືຊິໄດ້ຜົວໄດ້ເມຍແລ້ວ ຄັນແມ່ນເອົາ. ເຈົ້າວ່າບໍ່? ຂະໜາດເຈົ້າຍັງໄດ້ລູກແລ້ວ. ໂຢ. ຮະ ກໍແມ່ນແຫຼະ. ຂ້ອຍພັດຫຼາຍປີກວ່າເຈົ້າ. ຫາກໍສົມມຸດ ເຮົາກໍສົມມຸດຊື່ໆວ່າເຮົາໂຫຍງ. ໄດ້ແຕ່ສົມມຸດຫັ້ນແຫຼະ. ໄດ້ແຕ່ສົມມຸດບາດນີ້. ຊາດນີ້ຄືຊິບໍ່ມີມື້ນັ້ນແລ້ວເນາະ. ມື້ໃດວັນສິນນີ້ ເຈົ້າໄປ ໄຫວ້ພະໄຫວ້ຫຍັງໃສ່ບາດ ເຈົ້າກໍຂໍພອນໃຫ້ໂຢງຢູ່ບໍ່ ບັດຊາດໜ້າ? ບໍ່ໄດ້ ບໍ່ໄດ້ຂໍຊ້ຳ ມີແຕ່ໃສ່ໃຫ້ພໍ່ໃຫ້ແມ່ແລ້ວກໍແລ້ວ. ເອີ ບໍ່ໄດ້ຂໍ ບໍ່ໄດ້ຂໍພອນໃຫ້ຕົວເອງໂຢງ. ຕ້ອງຂໍບໍ່ຈະ? ຕ້ອງຂໍແລ້ວ ຊາດໜ້າຊາດໃດກໍຂໍໃຫ້ຂ້າພະເຈົ້າ ໄປໃສ່ບາດມື້ໃດມີແຕ່ຄິດໃນໃຈໃຫ້ພໍ່ ໃຫ້ພໍ່ ແລ້ວໃຫ້ແມ່ ໃຫ້ແມ່ ແລ້ວກໍໄປຢາດນ້ຳກໍເອີ້ນລາວມາກິນກໍເທົ່ານັ້ນ. ບໍ່ໄດ້ຂໍເດ້ ເຮົາບໍ່ໄດ້ຮູ້ເດ້. ບໍ່ຮູ້ບໍ່ ຂໍພອນ ຂໍສິ່ງສັກສິດ? ບໍ່ຮູ້ ແມ່ນເຂົາຕ້ອງໄປໄຫວ້ພະກ່ອນບໍ່ ເຮັດໄປແລ້ວຂໍ ຄັນໄປໃສ່ບາດມັນຂໍໄດ້ບໍ່ຈະ? ໄປໃສ່ບາດກໍໄດ້ແລ້ວ ເວົ້າຂໍໃຫ້ມັນເຮົາສະບາຍໃຈນີ້ແຫຼ້ວ ໃນອະນາຄົດພາຍພາກໜ້າ. ຊາດນີ້ເຮົາຄືຊິບໍ່ໃຫຍ່ສູງນຳໝູ່ແລ້ວ ມັນຫຼາຍປີແລ້ວເນາະ. ເອີ ສ່ຳນີ້ແຫຼະ. ວານນີ້ເຈົ້າໄປງານດອງໄປວານນີ້? ຮະ? ວານນີ້ເຈົ້າໄປງານດອງໄປ? ຄືບໍ່ໄດ້ມີງານດອງ? ເອົ້າ ວ່າບາດົກມາງຽວເມຍເຈົ້າບໍ່ໄປ? ເມຍຂ້ອຍໄປ ຂ້ອຍບໍ່ໄດ້ໄປວານນີ້. ຄືເຫັນຖ່າຍຄລິບແມ່ນເຈົ້າຫວາ? ໂອ້ ເມຍຂ້ອຍໄປ ລາວໄປງານດອງອັນນັ້ນ ໄປງານດອງຫຼານລາວ. ແນມຫຍັງເດນີ້ ຢາກໄປໜຶ້ງເຂົ້າບໍ່ເດນີ້? ບໍ່ ແນມຄົນ. ໂອ້ ຄົນກາຍໄປກາຍມາກໍແນມລະເວົ້າ ເຈົ້າກໍໄດ້. ເອົາ FC ເພິ່ນເບິ່ງຫຼາຍນີ້ ຄລິບນີ້ນີ້ ສົມມຸດແນວເພິ່ນໃຫ້ໄດ້ນີ້ ເພິ່ນ ສົມມຸດວ່າເຈົ້າຢາກໄດ້ຫຍັງທີ່ສຸດ? ຢາກກິນ ຢາກກິນ ຢາກກິນຊອຍຈຸ. ຢາກກິນໝູກະທະ ຫຼື ຊອຍຈຸ? ຊອຍຈຸ. ປານປອບ. ເຈົ້າກິນລາບງົວກໍເປັນບໍ່? ເປັນຫັ້ນແຫຼະ ມັນຍັງແຊບແລ້ວວະ. ເອີ ແຊບເດ້. ແຊບບໍ່? ຊອຍຈຸ. ໝູກະທະໄດ້ເຄີຍກິນບໍ່? ເຄີຍກິນ. ຫາກບໍ່ຢາກເຮົາລາບງົວ. ແມ່ນ. ເອີ ຖ້າຄິດມື້ຢາກໄປພະຍາ ມັນຈັ່ງຢາກ. ບໍ່ແລ້ວ ມັນແຊບ ຂ້ອຍກໍຍັງຢາກຄືກັນ ລາບງົວ. ວ່າ ເຫັນເຂົາກິນໃນໂທລະສັບນ້ຳລາຍໄຫຼ. ເວົ້າຊ້ຳອັນກະສືແທ້ບາດ. ວ່າຕິ ນ້ຳລາຍໄຫຼ ອັນໃດກໍໄດ້. ເອົ້າ ເຮົາຢາກເຂົ້າ ເຮົາບໍ່ໄດ້ກິນເຂົ້າເດ້. ກາງຄືນນະ ມື້ນະ ກໍເຮົາຊິຢາກ ໄປເບິ່ງຄລິບເຂົາກິນແລ້ວບັດຢາກ. ມັນບໍ່ມີອັນກິນເນາະ. ແມ່ນ. ປີໃໝ່ນີ້ເຈົ້າຊິໄປໃສ? ຮະ? ປີໃໝ່ນີ້ເຈົ້າໄປໃສ? ບໍ່ໄດ້ໄປໃສແລ້ວ. ເຈົ້າໄປເຂົ້າດາວ ຢູ່ໃນເຮືອນແລ້ວ ລີ້ແລ້ວເນາະ. ດຽວເຂົ້າດາວກັບເມຍຊະເນາະ. ບໍ່ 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 ມັນແຮງບໍ່ມີເງິນມີຄຳ ລີ້ແລ້ວ ຢ້ານໝູ່ມາເອີ້ນ. ຂາຍເຄື່ອງກຳໄລ. ເມຍຂາຍເຄື່ອງກໍບໍ່ໄດ້ ມັນຮ້ອນລະ ໜາວໜ້ອຍດຽວເນາະ ໜາວສອງສາມມື້ໜຶ່ງເນາະ. ຮະ? ໜາວສອງສາມມື້ແລ້ວຮ້ອນອີກແລ້ວເນາະ. ເຮົາຢາກໃຫ້ມັນຮ້ອນ. ຢາກໃຫ້ຮ້ອນເປັນຫຍັງນະ? ໂຍ ມັນຈັ່ງໄດ້ອາບນ້ຳ ມັນຈັ່ງນັ້ນນີ້. ຂ້ອຍເພິ່ນຢາກໃຫ້ໜາວ ເພິ່ນຢາກໃຫ້ຮ້ອນ. ຄືວ່າຊັ້ນ? ໂຍ ມັນຈັ່ງໄດ້ຂາຍເຄື່ອງກັນໜາວ. ແລ້ວເອົາເຄື່ອງກັນໜາວມາຂາຍ. ແລ້ວເລີຍຊະ ຄິດຄົນລະແບບລະ. ເອີ ຊ່າງເປັນ. ຢາກບໍ່ໝູ? ເຈົ້າບອກເລກຂ້ອຍບໍ່ດຽວນີ້? ບໍ່. ຮະ? ບໍ່ ເຮົາຊິບອກເລກຄົນໃດ? ຢ້ານວ່າບອກເລກໝູ່. ຄັນຝັນກ່ອນເຮົາຊິບອກເຈົ້າ. ແຊັດໄປບອກແດ່ເດີ. ໂອເຄ. ຄັນຝັນນະ ເຄີຍຝັນຖືກຢູ່ບໍ່? ບໍ່. ຮະ ບອກກັນໃຫ້ເບິດເງິນຫຍັງຊະ? ບອກໃຫ້ເຈົ້າຊື້ ຊື້ແລ້ວ ເທື່ອມັນຖືກ. ເອີ. ອີພໍ່ກັບໂຮງບໍ່ມາບອກເລກ. ອີພໍ່ເຈົ້າຫັ້ນໃດ. ບ້ານເດືອນ້ອຍມີຈັກຫຼັງຄາເຮືອນ ເຈົ້າຮູ້ບໍ່? ຄືນ້ອຍແທ້ນີ້. ເກົ້າມັ້ງ. ເກົ້າຫຼັງຄາເຮືອນ. ໜ້າຈະເກົ້າ. ຄັນນັ້ນເຂົາອອກລູກແຜ່ແມ່ກໍຫຼາຍແລ້ວບັດນີ້. ຕະກີ້ຫາເກົ້າເດ້. ຕະກີ້ນະເກົ້າຫຼັງເຮືອນ. ແມ່ນແລ້ວ. ໂອ້ ຄືເຫັນສອງສາມຫຼັງນັ້ນຊິດອກ ຂ້ອຍນັບເບິ່ງຫັ້ນນະ. ກັບຄູ່ເດ້. ຮະ? ນັບກັບຄູ່. ອໍ. ບ້ານຊາວດຳນັ້ນກໍແບບນີ້ບໍ່? ຊົນນະບົດແບບນີ້ບໍ່? ບ້ານຊາວດຳ ບ້ານໜອງສະພັງເດ້ລາວ. ລາວບໍ່ໄດ້ເປັນຊົນນະບົດແບບບ້ານເຮົາບໍ່? ຕິດທາງດຳ. ໂອ້ ຫຼູຫຼາແຮງ. ເຈົ້າເຮັດໃດຈຶ່ງເຫັນຮອດໜອງດຳ? ອ້າວ ເຮົາກໍ ເຫັນໃນຄລິບ ຄ່ອຍໆໄປຖ່າຍນະ. ແມ່ນ. ເອີ ເອົາ ມີແຕ່ວ່າສູ້ໆເດີນ້ອງພອນລີເດີ. ໂດຍ. ມື້ອື່ນມື້ອັນນັ້ນພຸ້ນລະ ຊິມາກັບບ່າວໂອລິ. ຫົວຫຍັງນະ? ບໍ່ໄດ້ຫົວເດ້ ເຮົາຄືບໍ່ໄດ້ຫົວ. ບໍ່ໄດ້ຫົວບໍ່ແມ່ນນະ? ແມ່ນ. ເອົາ ດີໃຈນຳເດີ ສູ້ຕໍ່ໄປ ສັກວັນຕ້ອງເປັນຂອງເຮົາ. ໂດຍ. ຝາກໃຫ້ FC ກົດໄລກົດແຊໃຫ້ແດ່ ເພື່ອເຈົ້າດັງ ແລ້ວເຈົ້າ ເຮົາຕ້ອງເຮັດແບບໃດ ຊິຝາກຕ້ອງ ເອົາ ແລ້ວແຕ່ເວົ້າຈາກໃຈໃຜລຽວນີ້ ເອົາ ຄັນອາຍ. ຝາກຕິດຕາມເຮົາແດ່ເດີ ຝາກ ບໍ່ເປັນ. ເອົາ ຂ້ອຍລຽວນີ້ ເອົາ. ຝາກຕິດຕາມເຮົາແດ່ເດີ ຝາກເຟສເຮົາແດ່ເດີ ເຟສຊື່ອາລິ. ຝາກກົດໄລກົດແຊໃຫ້ແດ່ເດີ. ຝາກກົດໄລກົດແຊເຮົາແດ່ເດີ ຊື່ເຟສເຮົາຊື່ອາລິ. ຝາກແຊເຟສບຸກແດ່ ແຊຢູທູບບ່າວບອດແດ່ເນາະ. ໂດຍ. ຄັນແຊຂ້ອຍນີ້ເຈົ້າກໍຊິດັງນີ້. ແຊຢູທູບກໍໄດ້ຫວາ? ແມ່ນ. ເອີ ໄດ້ເນາະ. ເພິ່ນແຊລະຄົນຊິເຫັນ ເຈົ້າກໍຊິດັງທົ່ວໂລກບາດນະ. ເຮົາລະໂງ່ໄປລ່ວງໜ້າ ເຮົາຫາກໍຮູ້ວ່າແຊຢູທູບກໍໄດ້. ໄດ້ເບິດແລ້ວ ແຊຫຍັງກໍໄດ້. ເອົາ ໂອເຄ ຂ້ອຍກໍຊິໄດ້ກັບກ່ອນເດີ. ໂດຍ. ມື້ໜ້າຊິມາຢ້ຽມໃໝ່. ເຈົ້າ ມື້ໃດເຈົ້າໄປຫານ້ອງດຳ ເຈົ້າໄປ ບໍ່ໄດ້ໄປ. ບັດນີ້ເດ້. ເອີ ມື້ອື່ນຂ້ອຍຊິມາຫາເຈົ້າອີກກັບເບົາລິມິນ. ເອີ ຫົວກໍໄດ້. ຫົວ. ເອົາ ໂອເຄ ຢູ່ດີມີແຮງນ້ອງພໍລີ້. ເອົາ ສະບາຍດີ ສະບາຍດີ ບາຍບາຍ. ບາຍບາຍ. ໂອເຄ.